ມີອັນໃຜມາແຈ້ງຂ່າວດີຫຍັງຕື່ມຢູ່ບໍ່? ໂດຍ. ຮະ? ມີ. ມີໃຜ? ບ່າວໄລ. ບ່າວໄລ. ໂດຍ. ມາແຈ້ງຫຍັງ? ມາແຈ້ງຂ່າວດີ. ແຈ້ງຂ່າວດີ. ໂດຍ. ເລື່ອງຫຍັງຫັ້ນນະ? ເລື່ອງເພິ່ນຊິສົມທົບກັບຖຽງ. ສົມທົບກັບຖຽງ. ໂດຍ. ສົມທົບເຮັດຖຽງຫາບໍ່? ໂດຍ. ເພິ່ນແຈ້ງບໍ່ວ່າເປັນເງິນເທົ່າໃດ? ແຈ້ງ. ແຈ້ງ. ເທົ່າໃດ? 10 ລ້ານ. 10 ລ້ານ. ໂດຍ. ໂອ້ ຊົມເຊີຍ ຊົມເຊີຍ. 10 ລ້ານພຸ້ນ. ໂດຍ. ປາໂທ້ ພີ່ນ້ອງເນາະ. ມື້ນີ້ບ່າວໄລມາແຈ້ງຂ່າວດີ. ໂອ້ ຈັ່ງຊັ້ນບໍ່ລູກ? ໂອ້ຍ ແຈ້ງຂ່າວດີຫຍັງ ແລ້ວກໍບອກເພິ່ນນະແມ່. ແຈ້ງຂ່າວດີຫຍັງ ບ່າວໄລມາແຈ້ງໃຫ້? ເພິ່ນຊິສົມທົບກັບບ່າວແກ້ວເຮັດຖຽງ. ໂອ້ ຊິສົມທົບເຮັດຖຽງ. ໂດຍ. ເປັນເງິນເທົ່າໃດນະມື້ນີ້? ເປັນເງິນ 10 ລ້ານ. 10 ລ້ານ. ໂດຍ. ໂອ້ ເຂົາກໍດີອົກດີໃຈນຳ. ດີໃຈຢູ່ບໍ່? ແມ່ນລູກ. ເພິ່ນມາແຈ້ງຂ່າວດີເພີ່ມເຕີມອີກມື້ນີ້ 10 ລ້ານ. ໂອ້ ສາທຸ ຍົກມືຈຸດສອງ. ເອັດໂລດເຈົ້າ ເອັດ. ໂອ້ຍເນາະ ຂີ້ພວນ ເຮັດໃສ່ກັນນານີ້ເນາະ. ເອີຍ ເຮັດໃສ່ກັນນີ້ ເຫັນວ່າເພິ່ນຂີ່ລົດໃຫຍ່ກໍໄດ້ ຄົນກຸ້ມເນາະ. ອໍ ໂທ້ ອັດດັງນຳກໍບໍ່ທັນ ໂຫດແທ້ອັນນີ້ ດັງນຳກໍບໍ່ທັນ. ເປັນນັກເລງແທ້. ໂອ້ຍ ແຮມງອກບໍ່ໄດ້ຫົວນີ້. ອ້າວ ພີ່ນ້ອງເນາະ ເປີດຄລິບເປີດພາບມາກະຢູ່ປ່າຢູ່ດົງເດີພີ່ນ້ອງເດີເນາະ. ສະບາຍດີເດີ ບ່າວໄລ. ນຳກັນພີ່ນ້ອງເນາະ ເຮັດຈັກເຂົ້າມາກ່ອນ. ເອົາແລ້ວ. ຊັ້ນອັນນີ້ເນາະ ຄືຮ້າຍແທ້ອັນນີ້. ຂີ່ລົດອັນຢຽບຂີ້ຝຸ່ນໃສ່ແລ້ວບໍ່ພໍນະ. ມຸງ 200 ນະ. ໂດຍ ສະບາຍດີອ້າຍ. ແຕກໂຄກບໍ່? ແຕກຕົວເອງ. ເອີ ເບິ່ງຂອງຂ້ອຍບໍ່? ມຸງ 200 ຂອງຂ້ອຍແລ້ວ. ຈະເບິ່ງ ໄວ້ ມາເຖິງນະ. ເຈົ້າຊົ່ວໂມງ ຫາກໍຮອດ. ຂ້ອຍຊົ່ວໂມງລະ 100 ບໍ່ໄດ້ ບໍ່ໄດ້ເຖິງແລ້ວ ແຕ່ວ່າ ບໍ່ໄດ້ນະ ພ້ອມກັນແລ້ວ. ຫາກໍໄດ້ງານໜຶ່ງແລ້ວ. ບໍ່ຢາກ ແຕກໜ້ອຍນີ້. ທຳກ່ອນໜ້ອຍ. ງານແລກແຫກໝານເດ້. ໂອ້ ມາທາງໃດອ້າຍ? ເອົາ ມາຊາຍ ມາຊາຍ. ເອົ້າ ມາສາມບໍ່? ເອີ ແຕ່ດຽວວ່າອ້າຍມາສີ່ຄົນ. ມື້ນີ້ອ້າຍມາສາມຄົນຕິ? ຄົນທີສີ່ມັນມາບໍ່ໄດ້ ມາບໍ່ໄດ້. ກຳລັງຮັບແລ້ວເນາະ. ສະບາຍດີໄດ້ເດີ. ແຮງເດີ. ໂດຍ ຄັກ ຄັກ ແຕ່ສັນຍານຢູ່ນີ້ນີ້ ເນາະ. ງານຢູ່. ວິວ ວິວແຕກຈະວິວ. ຄົນເບິ່ງເປັນຮ້ອຍ ຄົນເບິ່ງເປັນຮ້ອຍ. ຊົ່ວໂມງໜຶ່ງບໍ່? ເບິດມື້ຕິ ເບິດມື້ຄົນເບິ່ງເປັນຮ້ອຍ. ຊັ້ນພີ່ນ້ອງເນາະ ດຽວເຂົ້າໄປຫາທາງນ້ອງໆເພິ່ນກ່ອນມື້ນີ້ເດີ. ໂດຍ ສະບາຍດີ. ເຮົາລີ ຄືວ່າເຂົ້ານາແຜກບໍ່? ບໍ່ ໄປຫານ້ອງສາຍຟ້າ ສາຍຟ້າກ່ອນບໍ່ເພິ່ນວ່າ? ແມ່ນ. ເຂົ້າຫຍັງຢ່າງຫຍັງ. ພີ່ນ້ອງເນາະ ກາບທັກທາຍສະບາຍດີເດີພີ່ນ້ອງເດີ. ສະບາຍດີກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຫຼັງຈາກທີ່ວ່າມື້ເຊົ້ານີ້ທາງນ້ອງພັດໄຊໄປເຮືອນນ້ອງສາຍຟ້າມາເນາະ ກັບມາກະມາແວ່ຫາທາງນ້ອງໆສອງພີ່ສອງຄົນພີ່ນ້ອງເນາະ. ນ້ອງຕັນກັບນ້ອງອຶ່ງ ບ້ານເຊ ເຮືອນເຊຫັ້ນແຫຼະພີ່ນ້ອງເນາະ. ນ້ອງພັດໄຊເອີ້ນເພິ່ນເຂົ້າມາຫານ້ອງເພິ່ນພີ່ນ້ອງເອີຍເນາະ. ເປັນຈັ່ງໃດ ຄືວ່າມີຂ່າວດີຫຍັງເຂົ້າມາເພີ່ມເຕີມບໍ່ພີ່ນ້ອງເນາະ? ເອົາ ສະບາຍດີເດີຫຼ້າເດີ. ໂອ້ຍ ສະບາຍດີ. ໂທ້ ເຮັດຫຍັງຫັ້ນນະ? ໜຶ້ງເຂົ້າ. ໜຶ້ງເຂົ້າ. ໂດຍ. ແປັບໜຶ່ງ ແປັບໜຶ່ງ. ອີບໃຫ້ນ້ອງຕັນກໍໄດ້. ໂອເຄ. ເປັນຈັ່ງໃດ ມັນມີຄົນມາຫາແລ້ວບໍ່? ມີໃຜແດ່ມື້ນີ້? ມີບ່າວໄລ. ບ່າວໄລ ແລ້ວກໍໃຜອີກ? ບ່າວ ຫຶ? ບ່າວພັດໄຊ ແລ້ວກໍອ້າຍ. ໂດຍ ແລ້ວກໍສອງຄົນນີ້. ໂດຍ. ເຂົາ ໜຶ້ງເຂົ້າຕິ? ໜຶ້ງ ໂດຍ. ໜຶ້ງ ອຸ່ນເຂົ້າເຢັນບໍ່ ຄືວ່າແນວໃດ? ໜຶ້ງເຂົ້າ. ໜຶ້ງເຂົ້າມາໃໝ່ເລີຍ. ໂດຍ. ຢູ່ກັບໃຜມື້ນີ້? ຢູ່ກັບແມ່. ຢູ່ກັບແມ່. ໂດຍ. ເຊົ້າ ຫວ່າງທ່ຽງກິນເຂົ້າກັບຫຍັງ? ກິນເຂົ້າກັບປົ່ນຂຽດ. ປົ່ນຂຽດ. ໂດຍ. ເຝີອ້າຍເອົາມາໃຫ້ວານນີ້ກິນແລ້ວບໍ່? ກິນແລ້ວ. ກິນແລ້ວ. ເປັນແນວໃດ? ແຊບຢູ່ບໍ່? ແຊບ. ເບິດບໍ່? ເບິດ. ເບິດ. ສອງຖົງຫັ້ນໃດ? ຈັກຄົນກິນ? ແບ່ງໃຫ້ເອື້ອຍນ້ອງແດ່. ແບ່ງເອື້ອຍນ້ອງພ້ອມ. ໂດຍ. ໂອ້ຍ ພໍກັນກິນຢູ່ບໍ່ໃດ? ພໍ. ຈະແມ່ນດີນ້ອງເນາະ. ວານນີ້ນ້ອງພັດໄຊເອົາມາໃຫ້ເພິ່ນສອງຖົງ. ພໍ່ແມ່ກໍໄດ້ກິນນຳບໍ່ວານນີ້? ໄດ້ກິນ. ກິນເບິດເຮືອນ. ໂດຍ. ຖົງໜຶ່ງກໍກິນເບິດເຮືອນບໍ່ຈັກບໍ່? ໂດຍ. ແລ້ວແບ່ງໃຫ້ເອື້ອຍຖົງໜຶ່ງ. ໂດຍ. ລວກແລ້ວ. ໂອ້ ຕົ້ມແລ້ວຈັ່ງແບ່ງໃສ່ຖ້ວຍປັນກັນກິນ. ໂດຍ. ກິນອີກບໍ່ມື້ໜ້າ? ຮະ? ກິນອີກ. ກິນອີກ. ໂດຍ. ໂດຍ. ດຽວມື້ໜ້າເອົາມາພັກກັນນະ ວ່າມັກຢູ່ບໍ່ແຫຼະເຝີນີ້? ມັກ. ໂອເຄ ໂອເຄເນາະ. ໃສ່ນ້ຳໃນໃສແລ້ວບໍ່ ຄືແນວໃດ? ໃສແລ້ວ. ໃສແລ້ວ. ໂດຍ. ໃສ່ພາໄປເບິ່ງດູປະ. ໂດຍ. ອ່ະເນາະ ເພາະວ່າວານນີ້ເພິ່ນມາເຈາະນ້ຳເດ້ພີ່ນ້ອງເອີຍ ເຈາະນ້ຳເຈາະໃນໃຫ້ ແລ້ວກໍແລ້ວແຕ່ວານນີ້ພຸ້ນແຫຼະພີ່ນ້ອງເນາະ. ໂອ້ ເຮັດຮົ້ວຮຽບຮ້ອຍເນາະ. ໂດຍ. ເຮັດຮົ້ວອ້ອມໄວ້ເລີຍພີ່ນ້ອງເອີຍ. ໃສຮຽບຮ້ອຍເນາະ. ໂດຍ. ສູບກະໂຕ່ງໃສ່ເລີຍກວ່ານາງ ເອົາຄຸໂຕ່ງເລີຍ. ຄຸແຕກບໍ່? ແລ້ວບໍ່ເປັນຫຍັງ ຢ່າເລີຍຊະ ເປັນຫຍັງ. ຊຸມໃໝ່ ຊຸມໃໝ່. ໃສແລ້ວເນາະ. ໂດຍ. ໂອ້ ແຮງເຕີບເວີຍ. ເອົາ ວານນີ້ອາບນ້ຳກອກຫຼືບໍ່ວານນີ້? ໂດຍ. ເປັນແນວໃດອາບນ້ຳກອກກັບນ້ຳໜອງ ຄວາມຮູ້ສຶກເປັນແນວໃດ? ໂຕນີ້ແຫຼະຄັກ. ໂຕນີ້ຄັກບໍ່? ໂດຍ. ພໍແລ້ວລະ ໂອເຄ ພໍແລ້ວ. ອາບນ້ຳກອກຄັກກວ່າຕິ? ໂດຍ. ກິນກະຍັງເອົານ້ຳສ້າງນ້ຳຫຍັງຢູ່ບໍ່ກິນນະ? ໂດຍ. ໃຜເຮັດຮົ້ວນີ້? ພໍ່. ພໍ່ເຈົ້າ? ໂດຍ. ໂອ້ ແລ້ວກໍນ້ອງ ຊ່ອຍກັນ. ໂດຍ. ຈົບ ຊົມເຊີຍ ຊົມເຊີຍກັນແບບນີ້. ເຕີ ພີ່ນ້ອງເອີຍ ຊ່ອຍກັນນີ້ແຫຼະ ຊົມເຊີຍ. ພໍ່ໄປໃສລະຊະ? ພໍ່ໄປຊື້ເຫຼັກຕະປູຢູ່ບ້ານກົກບົກ. ຢູ່ບ້ານກົກບົກ ປິ່ນມາພີ້ກໍໄດ້ ໂອເຄ. ໂດຍ. ຫາກໍເຮັດມື້ເຊົ້ານີ້ບໍ່? ຄືເຮັດຕອນໃດນີ້? ເຮັດມື້ເຊົ້ານີ້. ແຕ່ວ່າບໍ່ມີຕະປູເລີຍ ພໍ່ໄປຊື້ຕະປູມາຕອກບໍ່? ໂດຍ. ເຮັດກັນຮົ້ວກັນຫຍັງເນາະ ກັນງົວກັນຄວາຍ. ພີ່ນ້ອງ ຄັກແຫຼະ ນີ້ຊົມເຊີຍກັນເຮັດ ນີ້ແຫຼະເພິ່ນຈັ່ງວ່າຊົມຢາກໄດ້ຢາກມີ ເພິ່ນຜູ້ໃຫຍ່ເພິ່ນທັງໃຫ້ແລ້ວ ເຮົາກໍຕ້ອງຮັກສາເອົາເດີ. ໂດຍ. ເວລາຫຍຸ້ມ ເວລາໃຊ້ ເຮົາກໍສູບດີໆເດີ ບໍ່ສູບແຮງ. ໂດຍ. ບໍ່ເຮັດຄືນ້ອງສາຍຟ້າເດ້ ນ້ອງສາຍຟ້າໝໍນະ ໂອ້ຍ ສູບກອກນີ້ ບໍ່ໃຫ້ເວົ້າມັນນະ ເບິດແຮງລາວເຮັດນີ້. ແລ້ວກໍຕາມພາສາເດັກນ້ອຍຫັ້ນແຫຼະ ພີ່ນ້ອງເນາະ ເວົ້າຫຍອກນ້ອງໆເພິ່ນຊື່ໆ. ມີແຕ່ເຮົາໃຊ້ແລ້ວເຮົາກໍສູບ ເວລາສູບ ເຮົາສູບດີໆ ບໍ່ສູບແຮງ. ໂດຍ. ສູບເປັນຈັງຫວະມັນ ມັນຈັ່ງນານເພເນາະ. ໂດຍ. ຮັກສາໄວ້ ເພິ່ນຊ່ອຍແລ້ວກະ ໂອ້ ເຮັດບ່ອນງອຍໃຫ້ຄັກແນ່ເນາະ. ໂດຍ. ບ່ອນງອຍນີ້ໃຜເຮັດ? ພໍ່. ຄັກໆ ພີ່ນ້ອງເອີຍ ຮົ້ວກໍລາວເຮັດຄັກແນ່ ທາງຫຼັກເໜັ້ນໜາ ພີ່ນ້ອງເອີຍ. ມື້ຄືນນີ້ນອນຫຼັບຢູ່ບໍ່ຄືນນີ້? ນອນຫຼັບ. ນອນຫຼັບສະໜິດເລີຍ. ໂດຍ. ບໍ່ໄດ້ໄປຫາບນ້ຳຫາບໃນແລ້ວບັດນີ້ເນາະ. ໂດຍ. ບໍ່ໄດ້ໄປແລ້ວບັດນີ້. ມື້ນີ້ບໍ່ໄດ້ໄປຫາຂຸດ ກອງກິນບໍ່? ບໍ່ ວ່າມື້ນີ້ວ່າຊິໄປ. ມື້ນີ້ວ່າຊິໄປ. ໂດຍ. ແລ້ວບໍ່ໄດ້ໄປຊ້ຳ. ໂດຍ. ວ່າຊິໄປຕອນແລງ. ວ່າຊິໄປຕອນແລງຈັກໜ້ອຍນີ້. ໂດຍ. ໂອເຄ ໂອເຄ ພໍດີແລ້ວຊະເນາະ. ແນວຄັນມີໂອກາດຊິຖ່າຍໃຫ້ພີ່ນ້ອງເບິ່ງ ພີ່ນ້ອງ ບາດຕອນເພິ່ນໄປຫາກິນ. ໃຫ້ນັ່ງຢູ່ຮົ່ມ ລົມກັນຢູ່ຮົ່ມກ່ອນປະ ຈັກໜ້ອຍໜຶ່ງປະ. ເບິ່ງຫາຮົ່ມກ່ອນ. ພີ້ ພີ້ ພີ້ກໍໄດ້ ນີ້ເຮົາພີ້ກໍໄດ້. ນັ້ນເນາະ ຢືນຕາກແດດບໍ່ໄດ້ເດ້ ຈັກໜ້ອຍໄຂ້ເດ້ເນາະ. ໂອເຄ ນັ່ງນີ້ກໍໄດ້ນີ້. ນັ່ງດູ ນັ່ງເກີບກໍໄດ້ ນັ່ງຫຍັງກໍໄດ້. ໂອເຄ ນີ້ພີ່ນ້ອງເອີຍ ນີ້ ຕັ້ງກ້ອງ. ເປັນຈັ່ງໃດມື້ນີ້ ມີອັນໃຜມາແຈ້ງຂ່າວດີຫຍັງຕື່ມຢູ່ບໍ່? ໂດຍ. ຮະ? ມີ. ມີໃຜ? ບ່າວໄລ. ບ່າວໄລ. ໂດຍ. ມາແຈ້ງຫຍັງ? ມາແຈ້ງຂ່າວດີ. ແຈ້ງຂ່າວດີ. ໂດຍ. ເລື່ອງຫຍັງຫັ້ນນະ? ເລື່ອງເພິ່ນຊິສົມທົບກັບຖຽງ. ສົມທົບກັບຖຽງ. ໂດຍ. ສົມທົບເຮັດຖຽງຫາບໍ່? ໂດຍ. ເພິ່ນແຈ້ງບໍ່ວ່າເປັນເງິນເທົ່າໃດ? ແຈ້ງ. ແຈ້ງ. ເທົ່າໃດ? 10 ລ້ານ. 10 ລ້ານ. ໂດຍ. ໂອ້ ຊົມເຊີຍ ຊົມເຊີຍ. 10 ລ້ານພຸ້ນ. ໂດຍ. ປາໂທ້ ພີ່ນ້ອງເນາະ ບ່າວໄລອີກ 10 ລ້ານມາແຈ້ງມື້ນີ້ເນາະ ຖືວ່າແຈ້ງຂ່າວດີເພີ່ມເຕີມເນາະ. ແລ້ວກະຄືວ່າບ່າວແກ້ວພ້ອມບໍ່ມື້ນະຮະ? ນຳບ່າວແກ້ວກໍ 10 ລ້ານເນາະ. ໂດຍ. ນຳບ່າວໄລອີກ 10 ລ້ານ ເປັນ 20 ລ້ານ. ໂດຍ. ອໍ ສະຫຼຸບລວມໆນີ້ ເປັນເທົ່າໃດແລ້ວບາດນີ້ພີ່ນ້ອງ? ຈື່ຢູ່ບໍ່ເປັນເທົ່າໃດເພິ່ນແຈ້ງຫາ ລວມໆກັນ ລວມເບິດເປັນເທົ່າໃດ? 23 ລ້ານ. 23 ລ້ານແລ້ວ. ໂດຍ. ໂອ້ ພີ່ນ້ອງເນາະ ໂອ້ ຖືວ່າຂ່າວດີແລ້ວນີ້ເນາະ. ຍິນດີນຳເດີຊະເດີ. ໂດຍ. ດີໃຈ ດີໃຈຢູ່ບໍ່? ດີໃຈ. ດີໃຈ. ສະແດງວ່າໂຊກໃຫຍ່ລົ້ນທັບອີກເດ້ມື້ນີ້ເນາະ. ໂດຍ. ຫຼັງຈາກທີ່ວ່າມື້ວານນີ້ນ້ຳກໍໄດ້ແລ້ວພີ່ນ້ອງເນາະ ແລ້ວກະທາງບ່າວໄລເພິ່ນມາແຈ້ງຂ່າວດີເພີ່ມເຕີມອີກ ງົບສົມທົບເຮັດເຮືອນພີ່ນ້ອງເນາະ ອີກ 10 ລ້ານພໍດີ ລວມໆທັງໝົດເປັນ 20 ລ້ານພີ່ນ້ອງ 23 ລ້ານເນາະ. ໂດຍ. ໂດຍ. ໂອເຄ ໂອເຄ ແຕ່ວ່າທາງນ້ອງພັດໄຊຍັງບໍ່ມີພີ່ນ້ອງເນາະ ເພິ່ນວ່າເພິ່ນຊິສ້າງຖຽງນາໃຫ້ເນາະ ປຸກຖຽງນາກໍວ່າແມ່ນເຮືອນ ຊິສ່ຳເຮືອນພຸ້ນແຫຼະເນາະ. ໂດຍ. ໂດຍ. ເພາະວ່າງົບກະ 20 ກວ່າລ້ານແລ້ວພີ່ນ້ອງເອີຍ. ດຽວກະ ແຕ່ວ່າເລື່ອງພໍນີ້ຍັງບໍ່ພໍດອກພີ່ນ້ອງເນາະ ຊິໄດ້ແຕ່ວ່າ 20 ປາຍລ້ານນີ້ຊິພໍຢູ່ແຕ່ໄມ້ ຊິພໍແຕ່ໄມ້ ໄມ້ແປ້ນ ແລ້ວກໍໄມ້ຄື ໄມ້ພິສັງມັນຫັ້ນແຫຼະພີ່ນ້ອງເອີຍເນາະ ຕາມທີ່ເຄີຍເຮັດເຄີຍນັ້ນມານີ້ກະ ກັບເສົາຫັ້ນແຫຼະພີ່ນ້ອງເອີຍ ພວກສັງກະສີ ພວກອາລູຊອກອາລູຊິງນີ້ກໍຈັກວ່າຍັງບໍ່ພໍຊ້ຳປະຈັກພີ່ນ້ອງເນາະ. ບາງເທື່ອມີຜູ້ຫຼັກຜູ້ໃຫຍ່ຢາກຊ່ອຍສົມທົບກັນເຂົ້າມາອີກກໍຍິນດີພີ່ນ້ອງເນາະ. ຕອນນີ້ກະທາງຄອບຄົວຂອງນ້ອງເພິ່ນນີ້ກະຍັງຮັບຢູ່ພີ່ນ້ອງເນາະ ບາງເທື່ອມີຜູ້ຫຼັກຜູ້ໃຫຍ່ທາງນ້ອງພັດໄຊເພິ່ນເຫັນຄລິບແລ້ວ ເພິ່ນຢາກຊ່ອຍທາງນ້ອງໆ ນ້ອງອຶ່ງກັບນ້ອງຕັນພີ່ນ້ອງເອີຍ. ເພາະວ່າເລື່ອງພອນນີ້ນ້ອງພັດໄຊຄິດວ່າໜ້າຈະບໍ່ພໍພີ່ນ້ອງເອີຍ ເພາະວ່າຍັງຄ່າຊອກຄ່າສ້າງອີກເນາະ ຫຼາຍຢ່າງຢູ່ພີ່ນ້ອງເອີຍ ບໍ່ຕ່ຳແຫຼະ 50 ລ້ານນີ້ບໍ່ຢູ່ແຫຼະພີ່ນ້ອງ ຄະແນນວ່າໄດ້ເຮັດເຮືອນນີ້ ຝາສະຫຼອກເຊີລ່າອີກພີ່ນ້ອງເອີຍ. ຄືວ່າໄມ້ແປ້ນທຳມະດາບໍ່ ເພິ່ນຊິແອ້ມ ກະຖ້າລໍເບິ່ງພີ່ນ້ອງເນາະ ວ່າທາງທີມງານຊິເອົາແນວໃດພີ່ນ້ອງເອີຍເນາະ ດຽວປຶກສາກັນກ່ອນພີ່ນ້ອງເອີຍ. ພໍ່ຮູ້ແລ້ວບໍ່ວ່າ ພໍ່ກັບແມ່ຮູ້ແລ້ວເພິ່ນມາແຈ້ງຂ່າວດີອີກມື້ນີ້ນີ້? ບໍ່ໄດ້ ຍັງບໍ່ໄດ້ຮູ້. ຍັງບໍ່ທັນຮູ້. ໂດຍ. ອ້າຍດີໃຈນຳແລ້ວນີ້ເນາະ ຊິໄດ້ຖຽງນາໃໝ່ແລ້ວພີ່ນ້ອງເອີຍ. ມີແຕ່ຢາກບອກສູ່ເຈົ້າເດີ ຄະແນນໄດ້ເຮືອນໄດ້ຊານແລ້ວ ແລະ ຮັກສາຄຸນງາມຄວາມດີໄວ້ເດີ. ໂດຍ. ບໍ່ວ່າເຮົາຊິມີສ່ຳໃດກະຢ່າ ເຮົາຕ້ອງໃຫ້ສະເໝີຕົ້ນສະເໝີປາຍເດີ. ໂດຍ. ເຖິງວ່າເຮົາຊິ ອະນາຄົດຖ້າຫາກວ່າໄດ້ເຮືອນ ໄດ້ນ້ຳໃຊ້ ມີນັ້ນມີນີ້ ຊີວິດເຮົາດີຂຶ້ນ ແລະເຮົາຢ່າລືມບຸນຄຸນທີ່ຄົນທີ່ເພິ່ນເຄີຍຊ່ອຍເຮົາເດີ. ໂດຍ. ໃຫ້ຄິດວ່າເມື່ອກ່ອນນີ້ ຕອນທີ່ເຮົາຍັງບໍ່ທັນມີນີ້ ໃຜເຂົ້າມາຊ່ອຍເຮົາ ຕ້ອງຄິດເດີ. ໂດຍ. ບໍ່ແມ່ນວ່າມີເຮືອນຢູ່ ມີນ້ຳໃຊ້ ມີໄຟຟ້າ ຈັ່ງຊັ້ນຈັ່ງຊີ້ ສະດວກສະບາຍເບິດແຫຼະ ລືມບຸນຄຸນຄົນ ໄປດູຖູກຄົນ ບໍ່ເອົາແບບນັ້ນເດີ. ໂດຍ. ໃຫ້ເຈົ້າສະເໝີຕົ້ນສະເໝີປາຍ ມັນຈະມີແຕ່ຄົນຮັກຄົນແພງຕະຫຼອດໄປເດີ. ໂດຍ. ເຄີຍມີໄດ໋ພີ່ນ້ອງເນາະ ເພາະວ່າຕາມທີ່ຊ່ອຍມາແຕ່ກີ້ກະ ພໍຊ່ອຍແລ້ວຊີວິດດີຂຶ້ນແລ້ວ ແລ້ວກະລືມບຸນຄຸນ ລືມບຸນຄຸນຄົນທີ່ມາຊ່ອຍດຶງຈາກແຕ່ກີ້ເຄີຍຢູ່ຖັງຂະຫຍະ ນີ້ດຶງຂຶ້ນ ຈົນຊີວິດໄດ້ດິບໄດ້ດີ ແລະລືມບຸນຄຸນກໍມີ. ໂດຍ. ແຕ່ວ່າອ້າຍບໍ່ຢາກໃຫ້ຊຸເຈົ້າເປັນເດີ. ໂດຍ. ຄັນວ່າຊຸເຈົ້າ ໂດຍ ມີຊີວິດທີ່ດີຂຶ້ນ ແລ້ວກະຢາກໃຫ້ຮັກສາຄຸນງາມຄວາມດີໄວ້ເດີ. ໂດຍ. ໃຫ້ຈື່ຄຳອ້າຍໄວ້ເດີ. ໂດຍ. ຄວາມດີນີ້ມັນຊິເຮັດໃຫ້ຊີວິດເຮົານີ້ຈະເລີນຂຶ້ນໄປເລື້ອຍໆ. ຄັນເຮົາເປັນຄົນດີ ຊື່ສັດ ບໍ່ໄປຂີ້ລັກມັກເລັມຂອງຄົນອື່ນມາເປັນຂອງຕົວເອງນີ້ ເຖິງເຮົາຊິບໍ່ມີກະຢ່າ ເຮົາກໍບໍ່ໄປລັກເອົາຂອງຄົນອື່ນນີ້ ຈັກມື້ມັນຕ້ອງເປັນມື້ຂອງເຮົາ. ໂດຍ. ຄືແນວນີ້ແຫຼະນີ້ ແຕ່ກີ້ກະຢູ່ຖຽງນ້ອຍໆເນາະ ແລ້ວກະມັນຫາກມີເທວະດາເພິ່ນສົ່ງລົງມາໃຫ້ສູ່ເຈົ້າ ຊີວິດຄອບຄົວສູ່ເຈົ້າມີຂຶ້ນ. ພະຍາຍາມສູ່ເຈົ້າບໍ່ໄປຂີ້ລັກມັກຈົກຂອງຄົນອື່ນ ເອົາຂອງຄົນອື່ນມາເປັນຂອງຕົວເອງ. ເອົາ ຈັ່ງໃດກໍດີໃຈນຳອີກເທື່ອໜຶ່ງເດີ. ຈັ່ງໃດກໍສູ້ໆ ອົດທົນ. ໜາວບໍ່ນອນຄືນນີ້? ບໍ່ໄດ້ໜາວປານໃດ. ບໍ່ໜາວປານໃດບໍ່? ໂດຍ. ເພາະວ່າມື້ຄືນນີ້ຄືຮູ້ສຶກວ່າໜາວຢູ່ເດ້ຄືນນີ້ພີ່ນ້ອງເນາະ. ເດ້ ຜູ້ພໍ່ມາເລີຍ. ໄປຊະ ໄປເບິ່ງດູພໍ່ເຮັດຫຍັງ ໄປ ໄປບອກລາວເລີຍດູ ລາວຊິວ່າແນວໃດ ໄປ. ນ້ອງຕັນເດີ ບອກລາວເດີ. ໂດຍ. ເພິ່ນມາແຈ້ງຂ່າວດີວ່າຊີ້ເດີ. ພໍ່ ມື້ນີ້ບ່າວໄລມາແຈ້ງຂ່າວດີ. ໂອ້ ຈັ່ງຊັ້ນບໍ່ລູກ? ໂອ້ຍ ແຈ້ງຂ່າວ ສາທຸ ແຈ້ງຂ່າວດີຫຍັງ ແລ້ວກໍບອກເພິ່ນນະແມ່. ແຈ້ງຂ່າວດີຫຍັງ ບ່າວໄລມາແຈ້ງໃຫ້? ເພິ່ນຊິສົມທົບກັບບ່າວແກ້ວເຮັດຖຽງ. ໂອ້ ຊິສົມທົບເຮັດຖຽງ. ໂດຍ. ເປັນເງິນເທົ່າໃດນະມື້ນີ້? ເປັນເງິນ 10 ລ້ານ. 10 ລ້ານ. ໂດຍ. ໂອ້ ພໍ່ກໍດີອົກດີໃຈນຳ. ດີໃຈຢູ່ບໍ່? ແມ່ນລູກ. ເພິ່ນມາແຈ້ງຂ່າວດີເພີ່ມເຕີມອີກມື້ນີ້ 10 ລ້ານ. ໂອ້ ສາທຸ ຕົບມືຊຸດຊອກ. ໂອ້ຍ ປິ່ນໜ້າມາທາງພີ້ນາງ ພາກັນນັ່ງມາພີ້. ເວົ້າລູກ. ໂອເຄ. ສາທຸ ບຸນຄ້ຳບຸນຊູເດີ. ໂດຍ. ໄປໃສມາຕະກີ້ນີ້? ໄປຊື້ຕະປູ ຊື້ຕະປູມາຊິເຮັດຮົ້ວນີ້ແຫຼະ ຢ້ານຫັ້ນນີ້ມາເຕະຕ້ອງ ຢ້ານງົວຢ້ານຫຍັງນະ ມາຮຸກມາຫຍັງນຳມື້ນີ້ນະ. ຊິເຮັດຮົ້ວຕອກຕະປູໃຫ້ມັນແລ້ວອະ. ໂດຍ ເຮັດຮົ້ວໄວ້ເນາະ. ແມ່ນ. ກໍຈັ່ງບໍລິຫານນຳມື້ນັ້ນຫວາ ກົກໄມ້ກໍບັກລົງ ເອົາໄມ້ລະຮົ້ວເລີຍ ກໍຍັງບໍ່ໄດ້ທົບ ຍັງບໍ່ໄດ້ຮອນເລີຍ. ແລ້ວເຮັດຕົວນີ້ກ່ອນຫວາ ແລ້ວຕົວນີ້ຈັ່ງຊິຊຳລະຕົວນັ້ນຫວາ. ເຮັດແນວໃດໄປກີ້ນີ້? ຍ່າງໄປເປົ່າ? ຍ່າງໄປບໍ່? ໂດຍ. ໂອ້ ໄກເຕີບບໍ່ນະ? ໄກເຕີບແຫຼະ ກົກບົກນີ້. ກົກບົກຢູ່ໃນບ້ານນີ້? ແມ່ນ. ໄກເຕີບ. ໂອ້ ປະມານຫຼັກສອງຫຼັກພຸ້ນຈັກ. ແມ່ນ. ກວ່າບໍ່? ແມ່ນແຫຼະ ປະມານຫຼັກໜຶ່ງ ຫຼັກປາຍ ສອງຫຼັກນີ້ແຫຼະ ປະມານນີ້ແຫຼະ. ຄັນສູງສຸດກໍສອງຫຼັກໄປ. ຍ່າງໄປຕິ? ແມ່ນ. ວ່າລົດເຈົ້າຫັ້ນເປັນຫຍັງສະ ລົດເຈົ້າຫັ້ນ? ໂອ້ ເປັນໄປບໍ່ໄດ້ແລ້ວ. ໂອ້ຍ ເສື່ອມໂຊມແຮງແລ້ວ ຂຶ້ນບໍ່ໄດ້ແລ້ວ. ຂີ່ບໍ່ໄດ້ບໍ່? ບໍ່ໄດ້ແລ້ວ ຄັນຊິສ້ອມອະ ມັນບັດ ແຕ່ເມື່ອກ່ອນເນາະ ຄືວ່າແລ້ວມັກງ່າຍ ຄືວ່າແຫຼະເນາະ ມັກງ່າຍ ມີແຕ່ໃຫ້ຊ່າງເຂົາເຈົ້າແບບວ່າຫັ້ນນີ້ ມີແຕ່ໃຫ້ຊ່າງເຂົາເຈົ້າເຊື່ອມ ເຊື່ອມຕິດ ເຊື່ອມຕິດ ບາດນີ້ເຈົ້າຂອງຊິເຮັດແລ້ວບໍ່ໄດ້ແລ້ວ ບາດນີ້ມັນບໍ່ມີເຄື່ອງຄົບເນາະ. ມັນເປັນແນວໃດ? ມັນຕິດຈັກບໍ່ໄດ້ບໍ່? ແມ່ນ. ສົມມຸດເອົາໄປແປງນີ້ ໄດ້ຢູ່ບໍ່? ຄັນວ່າຊິເອົາໄປແປງນີ້ ໄດ້ກໍແບບວ່າໝົດຫຼາຍຄືວ່າແຫຼະ. ໝົດຫຼາຍບໍ່? ເຄີຍໄປຖາມແລ້ວ ສົມມຸດວ່າໄປແປງແລະຂີ່ໄດ້ນີ້ ປະມານເທົ່າໃດ? ກໍບໍ່ເຄີຍ ແຕ່ປະມານໄດ້ ແຕ່ ຄ່າວໆ ປະມານໄດ້ກໍ ປະມານ ປະມານຢູ່ ຕົກຢູ່ປະມານລ້ານກວ່າໆພຸ້ນແຫຼະ ກະວ່າ. ຄັນຖ້າຫາກວ່າຊິໄປແປງໃຫ້ມັນຂີ່ໄດ້ນີ້ ເບິດອີກປະມານລ້ານກວ່າຈັ່ງຊິຂີ່ໄດ້. ແມ່ນ. ແລະ ເພາະວ່າລົດລາວກໍມີ ແຕ່ວ່າມັນລົດເກົ່າພີ່ນ້ອງເອີຍ ລົດເກົ່າ ລົດກໍຕິດບໍ່ໄດ້ເນາະ. ແມ່ນ. ເປັນນຳຈັກຊື່ໆບໍ່? ພວກຕີມສັງກໍຍັງໄດ້ປົກກະຕິບໍ່? ຍັງປົກກະຕິຢູ່. ພວກ ເຊົາຂີ່ແຕ່ດົນແລ້ວຊະ? ເຊົາຂີ່ແຕ່ດົນແຫຼະ. ຕັ້ງແຕ່ພວກຊ່ວງຍາມຝົນແລ້ວກໍບໍ່ໄດ້ຂີ່ເລີຍ ຂີ່ບໍ່ໄດ້. ເອົາ ຫວ່າງຊ່ວງຍາມຝົນຍາມນ້ຳໜ້ານີ້. ໂດຍ. ຄະແນນວ່າມີຜູ້ຫຼັກຜູ້ໃຫຍ່ເພິ່ນແປງໃຫ້ນີ້ກໍເອົາໄປແປງບໍ່? ແປງພໍໄດ້ຂີ່ນີ້ກະ ຮະ? ໄປແຫຼະ ຄັນມີຄືວ່າແຫຼະ. ຢາກແປງຢູ່ບໍ່ແຫຼະ? ຄືວ່າຢາກໄດ້ຄັນໃໝ່. ຢາກຢູ່ແຫຼະ ຢາກແປງຢູ່ແຫຼະ. ຄະແນນວ່າມີຜູ້ໃຫຍ່ແປງໃຫ້ນີ້ກໍແປງພໍໄດ້ຂີ່ກ່ອນກໍພໍເນາະ. ແມ່ນ. ເກົ່າກໍຢ່າມັນເນາະ. ຢ່າມັນ. ພໍແຕ່ຂີ່ໄດ້ ຂີ່ໄດ້. ພໍໄດ້ອັນ ບາງເທື່ອເຈັບເປັນເອັນອຸ່ນ ພໍ ແມ່ນແຫຼະ ບາງເທື່ອລູກເຕົ້າໄຂ້ ພໍໄດ້ຂີ່ເຂົ້າໄປຄາວດຽວເນາະ. ໂດຍ. ຄັນວ່າຍ່າງ ເພື່ອຄືວ່າໄປຢືມລົດຄົນອື່ນນີ້ກໍ ໂອ້ຍ ພີ່ນ້ອງເອີຍ ວ່າແລ້ວ ກໍຊິ ບາງເທື່ອກໍໄດ້ ບາງເທື່ອກໍບໍ່ໄດ້ ຄືວ່າແຫຼະ ຢືມລົດຄົນອື່ນເນາະ. ກັບເກງໃຈແດ່ຫັ້ນແຫຼະເນາະ. ແມ່ນ. ເອົາ ພີ່ນ້ອງເອີຍ ເອົາ ມີແຕ່ວ່ານັ້ນແຫຼະຊະ ພີ່ນ້ອງເອີຍເນາະ ກະມື້ນີ້ກະຍິນດີນຳເດີ. ໂດຍ. ຖືວ່າລວມໆງົບໃນຕອນນີ້ກໍ 20 ກວ່າລ້ານແລ້ວພີ່ນ້ອງເອີຍ. ໂດຍ. ມີແຕ່ວ່າທາງທີມງານກໍຊິປຶກສາກັນກ່ອນວ່າຊິເຮັດແນວໃດຕໍ່. ໂດຍ. ເຮັດຖຽງຈັກຕົ້ນ ເຮັດແບບໃດ ຊົງໃດຫັ້ນນະ. ໂດຍ. ດຽວຖ້າເບິ່ງ ດຽວເພິ່ນມາລົມນຳອີກເທື່ອໜຶ່ງ. ໂດຍ. ໄປ ມີແຕ່ວ່າສູ້ໆເດີ. ໂດຍ. ສູ້ໆ ແລະເຮັດວຽກເຮັດງານເພິ່ນຕໍ່ພີ່ນ້ອງເນາະ ກະ ໂດຍ ລົບກວນເວລາເພິ່ນຫຼາຍພີ່ນ້ອງເອີຍ. ໄປ ສະບາຍດີເດີ. ສະບາຍດີ. ໂດຍ ສະບາຍດີ. ມາ ເອົາໄມ້ໃຫ້ອ້າຍເດ້. ໂອເຄ ໄປ ພີ່ນ້ອງເອີຍ. ດຽວເວີຍ ພີ່ນ້ອງ.